ຈົ້າສອງເສັ້ນໝົດລະ. ເອີ ໄດ້ເຫັນບໍ່? ໂອ້ຍ ກົບບັນນະ ໃນດອກຈຽວນີ້. ໄປມັດ 5,000. ສະບາຍດີທຸກຄົນ ສະບາຍດີຍາມເຊົ້າ 5 ໂມງເຊົ້າເລີຍ. ຕອນນີ້ກຳລັງຕື່ນນອນ ແລ້ວກະພາກັນໄປຕະຫຼາດແຕ່ເຊົ້າແຕ່ເດິກເລີຍເນາະ ເພາະວ່າຢ້ານວ່າມັນຊິມີອຶ່ງ ມີກົບ ມີຂຽດຢູ່ຕະຫຼາດ ກະເລີຍວ່າຢ້ານບໍ່ທັນເຂົາເຈົ້າ ກະເລີຍວ່າຊິໄປແຕ່ເຊົ້າ. ຕອນນີ້ກະເປັນເວລາ 5 ໂມງເລີຍ ກຳລັງຕື່ນນອນ ກະຂີ່ລົດໄປຕະຫຼາດກັບລູກສາວສອງຄົນ ເພາະວ່າມື້ຄືນນີ້ຝົນຕົກຢູ່ບ້ານສາລາເນາະ ຕົກແຮງຂະໜາດເລີຍ. ສາລາຄິດວ່າໜ້າຈະມີກົບມີອຶ່ງນະ ຫຼືວ່າມີຂຽດອີ່ຫຍັງປະມານນີ້. ດຽວເຮົາຊິພາທຸກຄົນໄປເລາະຕະຫຼາດເບິ່ງເນາະ ວ່າຊິມີຫຼືບໍ່ ໄປເບິ່ງນຳກັນເດີ ວ່າຢູ່ຕະຫຼາດນີ້ມັນຊິມີກົບມີຂຽດບໍ່ ແລ້ວກະຊິມີຫຍັງຂາຍແດ່ເນາະພີ່ນ້ອງ. ນີ້ຈະເປັນຕະຫຼາດຢູ່ບ້ານສາລາເອງເດີ ຢູ່ເມືອງຊານໄຊ ແຂວງອັດຕະປືເຮົານີ້ແຫຼະ. ດຽວຊິພາພີ່ນ້ອງໄປເລາະຕະຫຼາດເຊົ້າຂອງບ້ານສາລາເນາະ ວ່າຊິມີຫຍັງແດ່. ໃນໃຈສາລານີ້ຄິດວ່າຢາກໄປຊື້ກົບ ຢາກໄປຊື້ຂຽດເນາະ ແລ້ວກະຢາກໄປເບິ່ງຄ່າວ່າເຂົາຂາຍອຶ່ງບໍ່ ຫຍັງປະມານນີ້ຫັ້ນນະ ເພາະວ່າມື້ຄືນນີ້ຝົນຕົກແຮງໆເລີຍ. ຢູ່ບ່ອນອື່ນເຫັນເຂົາໄດ້ອຶ່ງໄດ້ກົບໄດ້ຂຽດຫຼາຍໆເນາະພີ່ນ້ອງ. ມື້ນີ້ສາລາກະເລີຍວ່າພາກັນໄປເລາະຕະຫຼາດເບິ່ງວ່າຊິມີຫຼືບໍ່ ດຽວໄປດູນຳກັນ. ນີ້ເຮົາກະມາຮອດຕະຫຼາດແລ້ວຈ້າ. ນີ້ເປັນຕະຫຼາດເຊົ້າຢູ່ບ້ານສາລາເດີ ເຂົາເຮັດຕະຫຼາດໃໝ່ເນາະ ກະຊິປະມານນີ້. ເສັ້ນທາງກະຍັງປັນເປື້ອນຢູ່ເດີ ຍັງແບບບໍ່ໄດ້ເທໄດ້ຫຍັງເນາະ ເຂົາຍັງຖອກເປັນດິນອັນນັ້ນ ເປັນຫີນເປັນຫຍັງຢູ່ ມັນບໍ່ໄດ້ງາມເນາະ. ດຽວເຮົາຊິພາທຸກຄົນໄປເລາະໃນຕະຫຼາດ. ຕອນນີ້ກະມາພໍ້ກັບໝູ່ຄູ່ອີ່ຫຍັງ ກະເລີຍຍັງເວົ້າພື້ນຊາວບ້ານຢູ່ວ່າຊັ້ນ. ດຽວຊິອັນນັ້ນໃຫ້ແມ່ປຸງເພິ່ນນຳໜ້າເນາະ. ມື້ນີ້ກະມາສອງຄົນກັບນ້ອງສາວ ແລ້ວກະພາກັນໄປຕະຫຼາດເນາະ. ຢູ່ບ້ານສາລານີ້ ບ່ອນມ້ຽນລົດກະຍັງເປັນມະຍຸມະຍະຢູ່ເນາະ ຍັງບໍ່ຄືແຖວເຂດໃນເມືອງເນາະ ເພາະວ່າຢູ່ເຂດໃນເມືອງເຂົາຊິມ້ຽນລົດເປັນລະບຽບ ແຕ່ວ່າຢູ່ບ້ານສາລານີ້ຍັງມ້ຽນບໍ່ເປັນລະບຽບຈັກເທື່ອເນາະ ຍັງແບບມະຍຸມະຍະກັນຢູ່ເນາະ. ອັນນີ້ເຮົາກະມາຮອດຕະຫຼາດແລ້ວ ກະໂຊນນີ້ເປັນ ບໍ່ໄດ້ມີເປັນໂຊນນະ ເຂົາຂາຍລວມເລີຍເນາະ. ມັນຊິມີແບບຕອນນີ້ກະຊິເປັນແບບຂາຍຜັກຂາຍຫຍ້າຂາຍນີ້ຂາຍນັ້ນເລີຍເນາະ ຢູ່ໜ້າຕະຫຼາດເລີຍ. ແລ້ວກະເຂົ້າມາໃນໃນກະຊິບ່ອນເຂົາຂາຍຂະໜົມເຂົ້າຕົ້ມ ຫຍັງປະມານນີ້ນະທຸກຄົນ. ເຮົາກະຍ່າງໄປໂຊນພຸ້ນລະກ່ອນແຫຼະ ໄປເບິ່ງວ່າຊິມີກົບມີຂຽດຂາຍບໍ່. ນີ້ ມີແຕ່ຜັກເນາະ ຍ່າງມາຮອດກະຜັກຫຼາຍອີ່ຫຼີເນາະພີ່ນ້ອງ. ບ້ານສາລາກະ ຕະຫຼາດກະຊິປະມານນີ້ແຫຼະ ບໍ່ໄດ້ມີອີ່ຫຍັງກິນມາກມາຍເນາະ ບໍ່ໄດ້ມີອີ່ຫຍັງຫຼາຍຫຼວງຫັ້ນນະ ມີແຕ່ຜັກແຕ່ຫຍ້າ ແລະກະຊິມີຕະຫຼາດແຕ່ຍາມເຊົ້າ ຍາມແລງກະບໍ່ຄ່ອຍມີຕະຫຼາດແບບປານໃດເນາະ ມັນຊິມີແຕ່ເຂົາເຈົ້າຂາຍເຄື່ອງຢູ່ໃນຮ້ານເຂົາຊື່ໆແບບນັ້ນຫັ້ນນະ. ແລ້ວກະຢູ່ບ້ານເຮົາກະມີແຕ່ເຂົາຂາຍຊີ້ນໝູ ແລ້ວກະມາຂາຍປູປາແບບນີ້ເນາະ. ສະຫຼຸບກະຄືບໍ່ມີກົບຈ້າ ແບບມີຢູ່ກົບຫັ້ນນະ ແຕ່ເປັນກົບລ້ຽງເນາະ ບໍ່ມີອຶ່ງ ແລ້ວກະບໍ່ມີຂຽດແບບວ່າຫຼາຍຄືບ່ອນອື່ນເນາະ. ມັນຊິມີຂຽດກະສອງສາມກອງ ຫຼືວ່າບໍ່ຫຼາຍຫັ້ນນະພີ່ນ້ອງ. ຊິພາທຸກຄົນເບິ່ງ ປາກະບໍ່ຫຼາຍເນາະມື້ນີ້ເນາະ. ນີ້ຈະເປັນປາທຳມະຊາດ ຂຽດກະມີແຕ່ຮ້ານດຽວຫັ້ນເດ້ ຂຽດນີ້ ເຂົາລວກແລ້ວເປັນຄະໂດຄະເດ ອັນນັ້ນຄືຂຽດເນາະ ມານອນອາແລງຢູ່ຫັ້ນກະຄືຂຽດ ເຂົາຂາຍກອງ 10 ພັນ 10 ພັນ ນ້ອຍໆໜຶ່ງປະມານຢູ່ 10 ປາຍໂຕນີ້ 10 ພັນນີ້ເດ້ ນີ້. ອັນນີ້ຈະເປັນປານະພີ່ນ້ອງ ປາກະປາທຳມະຊາດ ແຕ່ວ່າມັນໜ້າຈະຕຸຍມາຫຼາຍມື້ແລ້ວມັ້ງ ຮູ້ສຶກວ່າມັນນິ້ມໆຫັ້ນນະ ແຕ່ວ່າມັນບໍ່ມີສົດນະ ຢູ່ບ້ານສາລາບອກຕົງໆເລີຍວ່າບໍ່ຄ່ອຍມີສົດປານໃດ ສ່ວນຫຼາຍກະປາກະແບບເຂົານອກນ້ຳແຂງແລ້ວ ຫຍັງປະມານນີ້ຫັ້ນນະ. ອັນນີ້ເຮົາກະມາເບິ່ງກະຮອກກະແຕ ຍັງບໍ່ຫາເຈົ້າຂອງ ບໍ່ເຫັນເລີຍ ບໍ່ຮູ້ຊິຖາມວ່າລາຄາເທົ່າໃດ. ນີ້ຊິພາທຸກຄົນມາເບິ່ງ ມີປີ ມີດອກກະຈຽວ ຢູ່ບ້ານສາລາດອກກະຈຽວ ດອກກະຈຽວແດງເດີ ບໍ່ຄ່ອຍມີດອກກະຈຽວສີຂາວ. ບ່ອນອື່ນສາລາມັກຈະເຫັນເຂົາກິນດອກກະຈຽວສີຂາວເນາະ ແຕ່ຢູ່ບ້ານສາລານີ້ຫຼາຍແຕ່ດອກກະຈຽວສີແດງ. ນີ້ຂະໜາດກົບເຂົາກະຂາຍເປັນກິໂລເດ້ພີ່ນ້ອງເນາະ ໂລໜຶ່ງ 60 ພັນກີບພຸ້ນເດີ ກົບເດີ ສາມໂຕໜຶ່ງ 60 ພັນກີບ. ແພງມາກ ບອກເລີຍວ່າແພງຈິງ. ຢູ່ບ້ານເຮົານີ້ເຄື່ອງແພງອີ່ຫຼີ ແນວກິນແນວຢາກກະແພງ ແພງ ເບິ່ງເລີຍ ຂຽດກະນອນຢູ່ຫັ້ນປະມານຢູ່ 10 ໂຕມັ້ງ ຫຼືວ່າບໍ່ຮອດ ຫຼືວ່າ 11 12 ໂຕນີ້ແຫຼະ 10 ພັນກີບວ່າຊັ້ນ. ບັດກົບຫັ້ນເພິ່ນວ່າໂລໜຶ່ງຫັ້ນ ໂລໜຶ່ງ 60 ພັນ ແຕ່ວ່າໄປຕິດໂລຫັ້ນນະ ສາມໂຕໜຶ່ງກະໄດ້ໂລແຫຼະ. ກົບຫັ້ນກະໜັກອີ່ຫຼີເນາະ ສາມໂຕກະໄດ້ໂລ ງຶດຫຼາຍ. ຄືຈິງ ບອກຈິງໆວ່າມັນແບບມັນແພງຫຼາຍເນາະ ຢູ່ບ້ານເຮົາ ຄືແບບປະເພດປາ ປະເພດກົບ ປະເພດຂຽດຈັ່ງຊີ້ນີ້ ຊີ້ນໝູນີ້ແພງ ແຕ່ວ່າປະເພດຜັກນີ້ກະບໍ່ຄ່ອຍແພງປານໃດເນາະ ແບບວ່າຫຼາຍເຕີບຢູ່ເນາະ. ປະເພດຜັກນີ້ເຂົາເຮັດຫຼາຍ ແບບເຂົາຊິມັດເປັນມັດເປັນມັດກະຫຼາຍເຕີບ ແຕ່ວ່າຄັນໄປເປັນ ອາຫານການກິນແບບນີ້ນີ້ກະຊິແພງແດ່ເດີ ຢູ່ບ້ານສາລາເນາະ ມັນແພງອີ່ຫຼີ ຄືກົບຂຽດນີ້ກະໂຄດແພງເລີຍ. ເວລາມີເຫັດເຜາະເຫັດຫຍັງກະແພງ ແພງ ເຫັດລະງອກລະງົກ ຢູ່ບ້ານສາລາແຮ່ງເຂົາຂາຍເປັນໂລເປັນຫຍັງນະພີ່ນ້ອງ ໂລໜຶ່ງ 60-70 ພັນກີບ ຢູ່ບ້ານເຮົາ ຢູ່ບ້ານນອກຈັ່ງຊີ້ກະ ເຂົາຂາຍເຄື່ອງແພງເນາະ ເຂົາຂາຍແບບເຂົາໄລ່ໄປເງິນບາດເລີຍເຂົາວ່າ ແຕ່ທີ່ຈິງແລ້ວ ຢູ່ບ້ານເຮົານີ້ກະບໍ່ເຄີຍໃຊ້ເງິນບອກເງິນບາດ ແຕ່ວ່າເຂົາມັກຈະຕີລາຄາເງິນບາດເລີຍຫັ້ນເນາະ ສາລາກະບໍ່ເຂົ້າໃຈຄືກັນ ຂະໜາດຢູ່ເຂດຊົນນະບົດເຮົານະ ຍັງແບບຂະໜາດນີ້ເນາະ ສິນຄ້າແບບໂຄດແພງ. ເບິ່ງຜູ້ນີ້ກະໂຊວ່າຕົວເອງຊື້ຊ່ຳນີ້ກະຍັງເບິດ 70-80 ແລ້ວ ເພິ່ນວ່າຊິເບິດເປັນແສນແຫຼະ ຊື້ແຕ່ກົບກັບຂຽດນະ 70-80 ໂອ້ຍ ມາຍກອດ ມັນບໍ່ມີເນາະພີ່ນ້ອງ ຢູ່ບ້ານເຮົາມັນອຶດຫຼາຍ ມັນອຶດແບບກົບຂຽດບໍ່ຄ່ອຍມີ ແຕ່ວ່າໄປເຮັດຜັກນີ້ຫຼາຍອີ່ຫຼີ. ແຕ່ວ່າມື້ນີ້ນີ້ປາກະບໍ່ເຫັນເຂົາມາຂາຍຫຼາຍ ປົກກະຕິຈະເຫັນຫຼາຍໆເດີ ຈະມີໝາກມ່ວງ ມີຜັກ ແບບຜັກນະເປັນຜັກທຳມະຊາດເລີຍເນາະພີ່ນ້ອງ ແບບຜັກກອກຜັກກູດອີ່ຫຍັງຫັ້ນນະ ແລ້ວກະເປັນຜັກກາດອີ່ຫຍັງເຂົາກະປູກເອົາຫັ້ນນະ ມີໝາກຖົ່ວ ໝາກແຕງ ໝາກນີ້ໝາກນັ້ນ ໝາກມ່ວງ ໂອ້ ຫຼາຍຂະໜາດເລີຍໝາກມ່ວງ. ສາລາກະຖ່າຍແບບບໍ່ຄ່ອຍແຈ້ງປານໃດ ແບບວ່າມັນຊິເປັນມືດຫັ້ນນະ ຈັກໜ້ອຍນີ້ແຫຼະ. ຜັກກະຊິເປັນຜັກສົດໆແຫຼະພີ່ນ້ອງ ບໍ່ຄ່ອຍມີແບບຜັກມາແຕ່ຕ່າງແຂວງດອກ ຜັກຢູ່ກັບບ້ານນີ້ແຫຼະ ແຕ່ເຂົາປູກເຂົາຫຍັງເນາະ ເຂົາກະເລີຍແບບມາຂາຍ. ມາແຕ່ຕ່າງແຂວງກະມີແຕ່ຜັກຫໍ່ ແລ້ວກະຜັກກະຫຼ່ຳປີໄປຊັ້ນ ແນວນັ້ນມັນຈະມີເນາະ. ຕອນນີ້ນີ້ຝົນຕົກແລ້ວເດີ ສາລາພາກສຽງໄປກະຊິຍິນສຽງຝົນຕົກມານຳ ເພາະວ່າບ້ານສາລາມັນເປັນສັງກະສີເນາະ ເວລາຝົນຕົກມັນກະຈະຍິນສຽງເນາະພີ່ນ້ອງ. ນີ້ຈະເປັນບ່ອນຂາຍຂະໜົມ ກະມີແຕ່ໂຊນດຽວໄດ້ຂາຍຂະໜົມ ຢູ່ບ້ານເຮົານີ້ກະໄດ້ ເຂົາຂາຍດີໆນະ ຂະໜົມນີ້ກະໄດ້ ແຕ່ວ່າມັນຂາຍແພງ ແລ້ວກະອີ່ຫຍັງນີ້ແຫຼະ ແຕ່ວ່າເຮົາກະບໍ່ເຮັດ ບໍ່ມັກເຮັດດ້ານນີ້ຫັ້ນນະ ຂາຍກ້ອນລະ 1000 2000 ອີ່ຫຍັງປະມານນີ້ເນາະ. ນີ້ຢູ່ຕະຫຼາດຈ້ະພີ່ນ້ອງ. ວັນນີ້ເຮົາກະອອກເມືອແລ້ວ ເຮົາກະໄດ້ຂຽດປະມານຢູ່ 20 ພັນກີບ ແລ້ວກະໄດ້ຜັກກູດ 10 ພັນ ແລ້ວຊື້ຂະໜົມ ຊື້ເຂົ້າຕົ້ມໃຫ້ຫຼານເນາະ ເອົາເມືອໃຫ້ຫຼານ ປະມານນີ້ແຫຼະ. ອັນນີ້ກະຊິເປັນຢູ່ທາງນອກຂອງຕະຫຼາດເດີພີ່ນ້ອງ ດຽວເຮົາຊິພາພີ່ນ້ອງເມືອແຫຼະ. ນີ້ມາຢອກບັກຫຳນີ້ກ່ອນ ກ່ອນຊິເມືອວ່າຊັ້ນ. ນີ້ ອັນນີ້ກະເປັນຕະຫຼາດຢູ່ບ້ານສາລາເດີ ມິດກິບເລີຍເນາະ ບໍ່ຄ່ອຍຄັກປານໃດ ຕະຫຼາດບ້ານເຮົາ ບໍ່ຄືແຖວໃນເມືອງເນາະ. ແຖວໃນເມືອງ ໂອ້ໂຫ ບອກເລີຍ ອາຫານການກິນເຍີະມາກເລີຍ. ເບິ່ງຕິ ອັນນີ້ກະຈະເປັນ ອັນນີ້ເຮົາອອກຈາກຕະຫຼາດແລ້ວ ຈະເປັນບ່ອນເຂົາຂາຍນີ້ຂາຍນັ້ນ ສ່ວນຫຼາຍກະຊິເປັນຄົນຫວຽດເນາະ ທີ່ເຂົາມາຂາຍຕັ້ງຮ້ານຢູ່ນີ້ ຄົນຫວຽດກັບຄົນຈີນຫຼາຍເລີຍ ຢູ່ບ້ານເຮົານີ້. ນີ້ເຮົາກະຊິພາກັນໄປໃສກ່ອນ ເຮົາຊິໄປເຮືອນຍ່າ ເຮືອນຍ່າເນາະ. ນີ້ທາງນີ້ຈະໄປພຸ້ນ ເຮົາກະຊິມາພາທຸກຄົນມາຮັບຊົມບັນຍາກາດແຖວບ້ານເມືອງເຮົານີ້ແຫຼະ. ບັນຍາກາດຍາມເຊົ້າກະຊິປະມານນີ້ແຫຼະຈ້າພີ່ນ້ອງ. ເບິ່ງບ້ານເຮົານີ້ ເບິ່ງຄືຄົນບໍ່ຫຼາຍ ທີ່ຈິງແລ້ວກະຄົນຫຼາຍໆເດ້ພີ່ນ້ອງ ເພາະວ່າເປັນເມືອງໃຫຍ່ເດ້ເນາະ ຢູ່ບ້ານເຮົາເປັນເມືອງໃຫຍ່ອີ່ຫຍັງ. ແຕ່ວ່າໃນຕະຫຼາດກະບໍ່ຄ່ອຍຄັກປານໃດ ເພາະວ່າສ່ວນໜ້ອຍໜຶ່ງຄົນຊິມາຂາຍຢູ່ໃນຕະຫຼາດອີ່ຫຍັງຫັ້ນນະ ເພາະວ່າບາງທີເຂົາກະໄດ້ປູໄດ້ປາອີ່ຫຍັງ ແບບເຂົາໄປຫາເອງຫັ້ນເນາະ ເຂົາໄປຫາເອງ ເຂົາກະບໍ່ຄ່ອຍໄດ້ໄປຊື້ກິນອີ່ຫຍັງຫັ້ນນະ ເຂົາກະເລີຍບໍ່ຄ່ອຍອັນນີ້. ອັນນີ້ມາຕອນຕົກແລງເດີ ບັດນີ້ສາລາກະໄດ້ຊື້ຜັກກູດມາຍາມຕອນເຊົ້າຫັ້ນແຫຼະພີ່ນ້ອງ ແລ້ວກະຊິມາເຮັດຊຸບບັດນີ້. ອັນນີ້ສາລາກະມາເດັດຜັກກູດ ແລ້ວກະມັດຍອດມັນຕົ້ນຂອງສາລາອີ່ຫຍັງນີ້ແຫຼະ ມາເຮັດຍອດມັນຕອກມັນຕົ້ນ ສາລາຊິມາກຽມເຮັດຜັກ ຊິມາເຮັດຊຸບຜັກກູດນີ້ ຄ້າງໝໍ້ໄວ້ເນາະ ຄ້າງໝໍ້ໄວ້ແຫຼະ ເຮົາຊິມາດັງໄຟເນາະ ດັງໄຟ. ນີ້ຄືດັງໄຟແບບບ້ານສາລາ ດັງໄຟແບບນີ້ເດີພີ່ນ້ອງ ດັງໄຟໃສ່ຟືນເອົາເນາະ ບໍ່ໄດ້ໃສ່ເຕົາຖ່ານ ແລ້ວກະບໍ່ໄດ້ໃສ່ໝໍ້ໄຟຟ້າປານໃດຢູ່ບ້ານເຮົາ. ນີ້ມາລວກຜັກຈ້າ ເຮົາຊິມາເຮັດຊຸບເດີ. ນີ້ເຮົາກະລວກຊ່ຳໃດຊ່ຳໜຶ່ງເນາະ ເຮົາກະເບິ່ງ ເຮົາປິ່ນໄປປິ່ນມາ ມັນຍຸບໆຈັກໜ້ອຍ ເຮົາກະເອົາຂຶ້ນເນາະ ແລ້ວເອົາໄປລ້າງນ້ຳເຢັນອີ່ຫຍັງ ມັນນອກນ້ຳເຢັນຫັ້ນນາ ແລ້ວກະຊິເອົາໄປຊຸບກິນເຂົ້າແລງເນາະ. ນີ້ເດ້ ມັນກະສຸກແລ້ວຈ້າ ຊຸບຜັກຂອງສາລາມື້ນີ້. ຝົນຕົກພີ່ນ້ອງ ບໍ່ຄ່ອຍໄດ້ຍິນສຽງສາລາປານໃດບໍ່ ຫຼືວ່າຈັ່ງໃດເນາະ ສາລາກະພະຍາຍາມພາກສຽງໄດ້ຍິນຢູ່. ຕອນນີ້ເຮົາກະມາຈີ່ໝາກເຜັດ ແລ້ວກະຈີ່ຂ່າ ແລ້ວກະມາຂົ້ວໝາກງາຈ້າ. ນີ້ຈະເປັນໝາກງາເດີ ຊິມາເຮັດຊຸບຜັກມື້ນີ້. ຕອນນີ້ເຮົາກະຊິມາຕຳໝາກພອກໝາກເຜັດອີ່ຫຍັງ ອາໄລທຳໄມນີ້ແຫຼະ ເຄື່ອງປຸງໃນອັນນັ້ນ. ນີ້ເຮົາກະຊິມາຕຳແບບນີ້ເລີຍ ກອກແກກ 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 ກອກແກກຈ້າ ມາຕຳ ຕຳ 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 ຕຳ. ມື້ນີ້ໝາກເຜັດບໍ່ຄ່ອຍເຜັດເນາະ ໝາກເຜັດອັນນີ້ເກັບມາແຕ່ສວນເຮົາ ມັນຫຼົ່ນນະ ມັນກະເລີຍແບບບໍ່ຄ່ອຍເຜັດປານໃດ. ນີ້ ຕອນນີ້ເຮົາກະເຮັດແລ້ວລະຈ້າ. ມື້ນີ້ຊິຂໍໂຕຊ່ຳນີ້ເດີ ພົບກັນໃໝ່ໃນຄລິບໜ້າເລີຍ. ໃຜທີ່ເຂົ້າຮັບຊົມຄລິບສາລາກະຝາກ ກົດໄລກົດແຊໃຫ້ແດ່ເດີ. ມື້ນີ້ຊິພາພີ່ນ້ອງມາກິນຊຸບຜັກກາດນີ້ແຫຼະ ຊຸບຜັກກູດນີ້ແຫຼະຈ້າ. ບາຍບາຍ ຂໍຕົວສ່ຳນີ້ກ່ອນ ພົບກັນໃໝ່ຄລິບໜ້າເລີຍ.